ໂທ້ ພີ່ນ້ອງເອີຍເນາະ. ເອົ້າ ເປີດພາບມາບາດນີ້ ພີ່ເດີ ພີ່ນ້ອງເດີ ຢູ່ທີ່ບ້ານທົ່ງຫວາຍ ເມືອງທ່າແຕງ ແຂວງເຊກອງເນາະ. ມາຢ້ຽມມາຢາມທາງນີ້ແຫຼະ ພີ່ນ້ອງເອີຍເນາະ. ເຮັດຫຍັງ? ຊິລັກ ລັກຫຍັງ? ກິນນັ້ນບໍ່? ລັກກິນນ້ຳບໍ່? ສະບາຍດີເດີ. ສະບາຍດີເດີ. ງຽບເບິດເນາະ. ໃສ່ນ້ອງຮານ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ພີ່ນ້ອງເອີຍເນາະ. ຮ້ອນ ມາທາງນີ້ ເອົາຜົວ ນ້ອງຮານ ນ້ອງຮານບໍ່? ນ້ອງຮານ ອີ່ຫຼີ. ໂອ້ ວ່າ 13 14 ປີເອົາຜົວເລີຍ. ຈັ່ງຫວະ ໄດ້ເຮືອນແລ້ວກໍໄດ້ຜົວນຳ. ບາດນີ້ ໂອ້ ແມ່ນບໍ່? ແມ່ນໂສກ ແມ່ນໝານແທ້ເນາະ. ເອົາແລ້ວ ສິ້ນຊິລຸຍແລ້ວ. ເນາະ ສິ້ນຫຼຸດແລ້ວ. ໃຜເອົາຜົວ? ຜົວມາຢູ່ນຳບໍ່? ບໍ່ແມ່ນ. ສິ້ນຫຼຸດເລີຍ. ບໍ່ແມ່ນ. ບໍ່ແມ່ນເລີຍ. ຜົວມາຢູ່ນຳ. ບໍ່ແມ່ນນ້ອງ. ອ້າວ ຜູ້ເອື້ອຍ. ໂດຍ ເອື້ອຍ ຜູ້ກົກ. ວ່ານ້ອງເອົາຜົວ. ສະບາຍດີພີ່ນ້ອງເພິ່ນແດ່. ໂດຍ ສະບາຍດີເດີ ນ້າບ່າວຕູນ. ໂອ້ ໂດຍ ສະບາຍດີເດີ ນ້າບ່າວອານົງ. ບໍ່ມີຄໍບໍ່? ມີແຕ່ຫຼຸດນີ້. ເອີຍ ໂດຍ ສະບາຍດີເດີ. ນຸ່ງຊົງຊິເປັນຫຍັງ? ທຸກທ່ານ ແລະກະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີ ກະບາວກະເບາະບາດ ເບິດສູ່ຄູ່ສູ່ຄົນເດີ. ເຮັດກະບາວກະເບາະ ຊົງກະນຸ່ງຢູ່ ແຕ່ວ່າຢາກໃສ່ສິ້ນ ມັນເຂີນ. ຄືບໍ່ອັນ ຫຍັງວະ ຍັດໃສ່ຈັ່ງຊີ້. ນີ້ໆໆ. ບໍ່ໄດ້ໄປໃສບໍ່? ໂດຍ ບໍ່ໄດ້ໄປໃສ. ໃຜເອົາຜົວ? ເອື້ອຍ. ຄືວ່າເຈົ້າ ໂອ້ຍ 13 ປີເອົາຜົວ 14 ປີ. ຄົນໃດເອົາຜົວ? ເອື້ອຍ ຜູ້ກົກ ໂຫຍ. ເຮົາເຄີຍເຫັນບໍ່? ເຄີຍ. ໂຫຍ. ມີຢູ່. ບໍ່ເຄີຍເຫັນນະ ອ້າຍບໍ່ເຄີຍເຫັນ. ນ້ອງຫ່າງຮູ້ຢູ່. ມີແຕ່ນ້ອງຫ່າງຫັ້ນແຫຼະ. ນ້ອງຫ່າງຮູ້ຢູ່. ຜູ້ບໍ່ເຄີຍເຫັນ ແຕ່ວ່າເອົາຜົວກ່ອນ. ແມ່ນ. ສະເໜ່ແຮງ. ສະແດງວ່າ ຄືວ່ານ້ອງຫ່າງເອົາຜົວກັບນ້ອງຮານນີ້. ດີໃຈນຳເດີ ນຳພໍ່ນຳແມ່ເດີ ຂາຍອອກແລ້ວບາດນີ້. ເວົ້າວ່າເປັນ. ມື້ໃດງານ? ນັບແຕ່ມື້ນີ້ລະເຂົາເລີ່ມ. ໂອ້ ມື້ອື່ນ ມື້ອື່ນ. ມື້ອື່ນບໍ່? ແມ່ນ ເຂົາຊິເຮັດງານດອງ. ງານດອງ ມື້ອື່ນຈັດງານ. ໂດຍ. ມື້ອື່ນແບບເຂົາເຮັດ ເຂົາເລີ່ມເຮັດ ເລີ່ມເຕັ້ນ. ບໍ່ແມ່ນ ເຂົາເຮັດ ເລີ່ມຊື້ອຸປະກອນ ໄກ່ ອຸປະກອນ ແມ່ນ ຊື້ໄກ່ ຊື້ປາ ຊື້ໝູ ແມ່ນ ຊື້ເປັດ ຊື້ໄກ່ຊີ້ແຫຼະ. ຈັດງານໃຫຍ່ເນາະ. ໂດຍ. ເອົາຜົວບ້ານໃດ? ບ້ານຫ້ວຍດຳ. ໂອ້ ຢູ່ຫ້ວຍດຳ. ໂດຍ. ເອົາໃຜ? ຜູ້ໃດ? ອາຍຸບ ອາແລັບຍຸບ. ອາແລັບຍຸບ. ແມ່ນ. ຄົນໃດວະ ຍຸບກວ່າ? ເສັດ ບ້ານຫ້ວຍດຳຍັງບໍ່ ຮູ້. ເດັກນ້ອຍເດ້. ບໍ່? ຈັກປີແຫຼະ? ສ່ຳກັນ 20 ປີ. ກັບອ້າຍນີ້ບໍ່? ບໍ່ ກັບເອື້ອຍຂ້ອຍ. 20 ປີ. ແມ່ນ ອາຍຸສ່ຳກັນ. ສ່ຳກັນເລີຍ. ຍຸບ ແມ່ນ ຍຸບ ຍຸບ ຍຸບ. ໂອ້ ລູກກັນໄອ້ລົງ. ແມ່ນ. ໂອ້ ລູກລົງແນວ ແມ່ນລະ. ຂໍຮຽບຮ້ອຍແລ້ວບໍ່? ຜົວກໍມາຢູ່ແລ້ວບໍ່? ຜົວມາຢູ່ນີ້ບໍ່ ຫຼືວ່າເມຍໄປຢູ່ພຸ້ນ? ເມຍໄປຢູ່ພຸ້ນ. ເຂົາມາຂໍບໍ່ ຫຼືວ່າເຮັດຈັ່ງໃດ? ຂໍໄປຢູ່ພຸ້ນເລີຍບໍ່? ໂດຍ. ໄປຢູ່ແລ້ວບໍ່ດຽວນີ້? ຢູ່. ເມຍໄປຢູ່ພຸ້ນແລ້ວ? ໂດຍ. ເອື້ອຍເຈົ້າໄປຢູ່ພຸ້ນເລີຍ? ໂດຍ. ແລ້ວເຂົາມາຂໍບໍ່ ມາຂໍດີໆບໍ່ ຫຼືວ່າຕຸ້ມຕາມກັນກ່ອນ? ເຈົ້າ. ຮະ? ເຈົ້າກັນ. ເພິ່ນໄປຢູ່ນຳເຂົາເລີຍເນາະ. ແມ່ນ. ພໍ່ແມ່ເຂົາມາຂໍເຮືອນແລ້ວ. ໂດຍ. ເປັນຈັ່ງໃດເນາະ? ຄ່າດອງເທົ່າໃດ? 70 ລ້ານ. ປາ ດໂທ້ 70 ລ້ານ. ບໍ່ຕູນວ່າແພງ. ອັນນີ້ແພງອີກ. ຂ້ອຍຢາກຕໍ່ ຂ້ອຍຢາກຕໍ່. ອ້າວ ບໍ່ຮູ້. ຂ້ອຍບໍ່ຮູ້. ປະມານຈັກໂຕ? ຄິດເອົາວ່າ ຄິດເອົາ ປະມານ. ເອົາແລ້ວ. ໃຊ້ບັນຊີ ໄປເອົາບັນຊີ. ບໍ່ແມ່ນສອງກໍສາມ. ປາດໂທ້ ສາມໂຕ. ວ່າໃຫ້ນ້ອງເພິ່ນເອົາບັນຊີກ່ອນ ຊິເອົາບັນຊີ ບັນຊີຊິເບິ່ງ ບັນຊີຄ່າດອງເທົ່າໃດ? ມີບໍ່? ມີບັນຊີອີກ? ມີ ໄດ້ຢູ່ ເບິ່ງໄດ້ຢູ່. ເບິ່ງໄດ້ບໍ່? ເບິ່ງໄດ້ ບໍ່ເປັນຫຍັງ. Ni bon lei ya ban se da da lei da. ມາມາຍເລີຍ ຢາກເບິ່ງຊື່ດອກ ບໍ່ໄດ້ຊ່ອຍເດີ ຢາກເບິ່ງຊື່ ໆ. ປ້າເນາະ ເຫັນກົວບໍ່ຕູນເດ້ຂະໜາດນັ້ນ. ຍັງວ່າແພງເຂດນີ້ ເພິ່ນວ່າແຕ່ເຂດນີ້ ເພິ່ນວ່ານ້ອງມັນແພງ. ຄືວ່ານ້ອງບອງເພິ່ນກະຄອບຄົວເພິ່ນດີເດ້. ແມ່ນ ແຕ່ວ່າແມ່ນຢູ່ 70 ລ້ານ ຄືທາງ ສົມມຸດທາງຜົວ ໂດຍ ມີຫຼືບໍ່ມີ 70 ລ້ານກໍບໍ່ເປັນຫຍັງ. ໃຫ້ໄດ້ແຕ່ 10 ຫຼື 20 ເພິ່ນຄາດຄະເນຊື່ເນາະ. ແມ່ນ ເພິ່ນຮ້ອງໄວ້ຊື່ໆ ວ່າໄດ້ຫຼືບໍ່ໄດ້ກໍແລ້ວແຕ່ແມ່ນບໍ່? ແມ່ນ ໄດ້ບໍ່ໄດ້ແລ້ວແຕ່. ແຕ່ວ່າໃຫ້ມັນ ອ່ານເລີຍ ມີໜ້າມີຕາໜ້ອຍໜຶ່ງເນາະ. ແມ່ນ ອ່ານ ໃຫ້ຟັງອ່ານ. ໜຶ່ງ ຄຳ 3 ບາດ. ອໍ ໂທ້ ຂໍອະນຸຍາດເດີ ເນາະ ໂດຍ ນ້ອງຫ່ານເນາະ ຄຳ 3 ບາດ ຕາຍເລີຍ ຕູນເລີຍ ພວກເຂົາ ແຕ່ເຂົາຍັງບໍ່ມີຄົບ. ເຂົາຕິດໜີ້ ຕິດໜີ້ເບິດເລີຍ. ແມ່ນ ຕິດໜີ້ ເງິນມີ 40 ລ້ານ. 40 ບໍ່? ແຕ່ວ່າ ໂດຍ ແຕ່ວ່າເກີນເຄິ່ງເລີຍ. ເງິນນີ້ຈ່າຍເລີຍບໍ່? ສົດ? ໂດຍ ແຕ່ຍັງບໍ່ພໍ. ອີຈາປະເຫຼືອອາແປເບີໂອຍາຊິ ສອງ ເງິນສົດ 70 ລ້ານ. ສາມ ສາຍແອວເງິນ 2 ເສັ້ນ. ສີ່ ສາຍຄໍເງິນ 30 ເສັ້ນ. 30 ເສັ້ນ ສາຍຄໍເງິນ. ໂດຍ ໂອ້ ບໍ່ຕູນ 10 ເສັ້ນ. 10 ເສັ້ນຈ້ະ. ໂດຍ ດີຢູ່ແລ້ວ 10 ເສັ້ນ. ຫ້າ ປະຫຼັກແຂນສາມວົງ. ຫົກ ເງິນຫຼຽນ. ແມ່ນຫຍັງລະ ປະຫຼັກແຂນ ເງິນບໍ່ ຫຼືຄຳ? ມັນຕ້ອງມີເງິນກັບຄຳເດ້. ເງິນ ເງິນ ເງິນ. ຫົກ ເງິນຫຼຽນ 16 ຫຼຽນ. ເຈັດ ເງິນຫຼຽນບໍ່ມີຄວາມໝາຍ ແຕ່ວ່າຢາກເອົາ ເຈົ້າໄລ່ເບິ່ງໃສ່ໂທລະສັບ ມັນລວມໝົດເທົ່າໃດມື້ນີ້? ເອົາມາ ມາ ແຕ່ເຂົາລວມແລ້ວບໍ່? ເຂົາລວມແລ້ວບໍ່ຫຍັງ? ໜ້າຈະມີຢູ່ລວມ. ເຂົາລວມແລ້ວ ເອົາລອງເບິ່ງ. ເຈັດ ປາຫຼັກ ປາຫຼັກແຂນ ປາຫຼັກແຂນ ປາ ແລ້ວບໍ່? ຍັງ. ປາຫຼັກແຂນເກົ່າ 50 ປາຫຼັກແຂນເກົ່າເດ້ຕອນ ໝໍ້ທອງສອງໜ່ວຍ. ເກົ້າ ໝໍ້ທອງ ດຽວ ໝໍ້ທອງມັນບໍ່ມີແລ້ວ ໝໍ້ທອງບໍ່ມີ. ໝໍ້ຂາວເອົາແທນຊະ. ເກົ້າ ເຈົ້ານ້ອຍເຈົ້າກໍມີຜູ້ຊາຍ ຍັງຈະຊິຍາກ ຈຳມາ ແມ່ນຫຍັງອີກເກົ້າ? ເອົາເລີຍ ໜັງສື ປະເນາະ ເບິ່ງຊິອ່ານເດີ. ລົດຈັກເວັບ ຍັງມີລົດຈັກອີກ ມີ ລົດຈັກເວັບກໍຄັນລະ 30 ລ້ານແລ້ວເດ້. ມີລົດຈັກອີກບໍ່? ມີ ມີ. ໂສ້ງເສື້ອ 50 ຄູ່ ໂສ້ງເສື້ອ 50 ຄູ່ ໂສ້ງເສື້ອໜີ ໂສ້ງເສື້ອໜີສອງຄູ່ ຊາດ 50 ຜືນເດີ ນີ້ຄືຄ່າດອງເດີ. ຊາມ ໃຫຍ່ ຊາມໃຫຍ່ 15 ໃບ ໝໍ້ຂາວສີ່ໜ່ວຍ ຄວາຍສາມ ຄວາຍສາມໂຕ ງົວສາມ ໂຕ ໝູຕອນ ໝູຕອນອີກແປດໂຕ ແປດໂຕ ໂອ້ ໂຕລະ 4 ລ້ານຢູ່ເດ້ ໂຕລະ 6 ລ້ານເດີ ຖາມມື້ນັ້ນ ໂຕລະ 6 ລ້ານ ແຕ່ວ່າບໍ່ທັນຄົບ ເຂົາຕິດໜີ້. ແຕ່ວ່າລວມເດີ ລວມ ໃຫ້ເບິດ ແມ່ນ ບໍ່ມີ ບໍ່ໃຜດອກໃຫ້ເບິດ ເອົາເລີຍ ເທົ່າໃດລວມເບິດ? ມີຫຍັງອີກບໍ່? ມີບໍ່? ເບິດແລ້ວ ລວມຈັກແນວ ເບິ່ງຊິເບິ່ງຈັກແນວ 18 ຂໍ້ 18 ແນວ ລວມ ລວມເປັນເງິນເທົ່າໃດ? ໄລ່ເລີຍ ໄດ້ລວມຈະເປັນເງິນ ລວມຫຼືບໍ່? ເງິນສົດ 10 ລ້ານ ຕົວນີ້ອັນເຂົາມອບຕົວນີ້ ອັນນີ້ຄື ຝ່າຍຍິງ ຕົ້ນປາງເນາະ ຕົ້ນປາງ ອັນນີ້ຄືເບື້ອງອັນນ່າ ເຂົາເອີ້ນວ່າ ພໍ່ເຖົ້າແມ່ເຖົ້າ ພໍ່ເຖົ້າແມ່ເຖົ້າຂອງນ້ອງຮານ ຜູ້ລ້ຽງດູນະ ຜູ້ລ້ຽງດູຄ່ານ້ຳນົມນະ ຄ່ານ້ຳນົມຂອງພໍ່ເຖົ້າແມ່ເຖົ້າ ແມ່ນນ້ອງບອງເນາະ ຄືນ້ອງບອງຫັ້ນຈະມີພໍ່ເຖົ້າແມ່ເຖົ້າ ໂດຍ ເງິນສົດ 10 ລ້ານ ເດີ ເງິນສົດ 10 ລ້ານ ປາດ ເປັນ ຕົວນີ້ບໍ່ໄດ້ຕິດແມ່ນບໍ່? ຕົວນີ້ຕ້ອງຕິດບໍ່ໄດ້ເດີ ຕົວນີ້ ຕ້ອງໃຫ້ເລີຍແມ່ນບໍ່? ຕິດບໍ່ໄດ້ຕົວນີ້ ແມ່ນ ຕິດບໍ່ໄດ້ ເພິ່ນຮ້ອງສ່ຳໃດ ເຮົາກໍຕ້ອງໃຫ້ ຕ້ອງໃຫ້ ພຽງແຕ່ເຮົາສາມາດຂໍໄດ້ຢູ່ວ່າ ເປັນຈັ່ງໃດບໍ່ຊີ້ນະ ແຕ່ວ່າ ສຸດທ້າຍ 5 ລ້ານ ຫຼືວ່າ 2 ລ້ານກໍໄດ້ແຫຼະ ກໍຕ້ອງໄດ້ໃຫ້ ເງິນສົດ 10 ລ້ານ ຄຳ 1 ສະຫຼຶງ ກໍ 30 ໃບ ເພິ່ນກໍ ໝໍ້ຂາວ ໝໍ້ຂາວສອງໜ່ວຍ ໃສ່ສອຍເງິນ ໃສ່ຄໍເງິນ ຫ້າເສັ້ນ ສາດໄຫຼ 10 ຜືນ ຊົງເສື້ອທຳມະດາ ຊົງເຊືອກທຳມະດາ ເຊືອກ ເນາະ ເງົາແວດູງາຍ. ເອົາ ຄ່າດອງຝ່າຍຍິງວ່າຊັ້ນ. ເອົາແຢ ເອົາແຢງດັງ. ອໍ ອັນນີ້ຄວາມໝາຍຄືຕົວເພິ່ນຮັບວ່າມີ. ແມ່ນ. ແບບເຈົ້ານີ້ ຄວາມໝາຍຄືໂຕນີ້ແມ່ນໂຕເພິ່ນຮັບ ທາງຝ່າຍຊາຍຮັບ ມີ. ມີ ໂຕມີ ມີ ຕາມທີ່ຄ່າດອງທີ່ຮ້ອງມາມັນ ໂຕທີ່ມີນຳເພິ່ນແມ່ນສ່ຳນີ້ ປະມານນີ້. ເບິ່ງ ເອົາ ມີຄວາຍມີຫຍັງແດ່ ເອົາ. ແມ່ນ ເງິນ 10 ລ້ານ ຄຳ 1 ສະຫຼຶງ ກະຊາມ 10 ໃບ ໝໍ້ຂາວສອງໜ່ວຍ ສາຍຄໍເງິນຫ້າເສັ້ນ ສາດໄລ່ 10 ພື້ນ ຊົງເສື້ອທຳມະດາຫ້າຄູ່ ເງິນຫຼຽນຫ້າຫຼຽນ ຄວາຍໜຶ່ງໂຕ ຄວາຍໜຶ່ງໂຕ ໝູສາມໂຕ. ທາງເພິ່ນ ຈັບມືນັ້ນນີ້ໄດ້ຢູ່ ສ່ຳນີ້. ມີແຕ່ ເອົາ FC ເພິ່ນຊິບໍ່ເຂົ້າໃຈ ມີແຕ່ຈະວ່າ ໂຕເບື້ອງຕຳອິດນັ້ນ ຈາກເງິນ 70 ລ້ານ ຍັງເຫຼືອເທົ່າໃດນັ້ນແຫຼະ ແມ່ນບໍ່? ແບບນັ້ນ. ໂຕນີ້ ອັນນີ້ເດີ ໂດຍ. ໂຕນີ້ແມ່ນຕາມທີ່ ໝັ້ນໃຈແລ້ວ ພໍ່ແມ່ນ້ອງຮານຮ້ອງ ໂດຍ. ຄ່າດອງສ່ຳນີ້ ແຕ່ວ່າ ຝ່າຍຊາຍ ຝ່າຍຊາຍຮັບ ສ່ຳນີ້ ຮັບແມ່ນສ່ຳນີ້ ແມ່ນບໍ່? ແຕ່ວ່າອັນນີ້ ມາເອົາແວ ເງົາແວງາແປມາດອກບໍ່? ແຕ່ຍັງອີກພຸ້ນແຫຼະ ບັດຈ່າຍ ວຽກພຸ້ນແຫຼະ ມັນຈະ ແຕ່ຢ່າງເງິນ ຕອນນີ້ເພິ່ນວ່າ 10 ລ້ານ ບັດວຽກແທ້ໆ ອາດຈະ ບໍ່ມີ ກວ່າກໍມີ ອາດຈະບໍ່ມີກໍມີ. ຕາມເຄີຍແບບນັ້ນເດ້ ແມ່ນວ່າອາດຈະກວ່ານັ້ນກໍມີ ອາດຈະບໍ່ຮອດກໍມີ ຕາມນັ້ນ. ຄຳແນ່ນອນລະ ຄຳນີ້ 1 ສະຫຼຶງນີ້ ຄັນເຈົ້າໄດ້ເວົ້າວ່າມີກໍຄືມີເລີຍ. ຕົວນີ້ຕ້ອງໄດ້ມີຢູ່ແລ້ວ ແຕ່ວ່າ ຖ້າເພີ່ມຂຶ້ນແຮ່ງດີ ຕ້ອງເພີ່ມ ມັນຈະມີເພີ່ມຢູ່. ໂອ້ ບໍ່ມີໃຜດອກວ່າ ຂ້ອຍມີ 2 ບາດນະ ເພິ່ນກໍເວົ້າຢູ່ໜຶ່ງ ຈັກໜ່ອຍບັດຄ່າດອງ ບັດມື້ງານແທ້ໆ ເພິ່ນກໍໃຫ້ເທົ່າໃດເພິ່ນມີ. ດີຕົ້ນເນາະ. ແມ່ນ ໃຫ້ພໍ່ເຖົ້າແມ່ເຖົ້າດີໃຈ. ໂອ້ ເນາະ. ເວົ້າບໍ່ໄດ້ບາງທີ ຖ້າວ່າຄ່າດອງໂຕນັ້ນນີ້ ໂຕນີ້ນີ້ ແພງເດ້ເນາະ ມາລວມນີ້ເນາະ. ໂອ້ ລອງເບິ່ງວ່າເຈັບຄ່າວໆເບິ່ງ. ດຽວ ລອງຄ່າວໆເອົາ. ດຽວໆ ເອົາ ລອງຄ່າວໆເດີ. ຕາມຝ່າຍຍິງຮ້ອງໂຕນີ້. ແມ່ນໆ ຕາມຝ່າຍຍິງຮ້ອງ. ຄຳ 1 ບາດໂຕ 50 ເລີຍ 50 ໄລ່ 50 ລ້ານ 150 ອ່ະ. 150 ເງິນສົດ 70 ລ້ານ 70 70 ຄ່າວໆເດີ. ສາຍຄໍເສັ້ນ ເອີຍ ສາຍແອວເງິນສອງເສັ້ນ ໄລ່ເສັ້ນ 8 ແສນ. ແມ່ນບໍ່? ສ່ຳນັ້ນແຫຼະ ປະມານນັ້ນແຫຼະ. 8 ແສນ ປະມານນັ້ນ ປະມານ 8 ແສນກ່ອນ. ໃຊ່ເລີຍ 8 ແສນ. ດຽວໆ ເທົ່າໃດ 150 ລ້ານ ໄດ້ປະ? 150 ເປີເຊັນ 150 ລ້ານຊະ. ອັນສີ່ ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ລ້ານ 15 ລ້ານ. ບວກ 7 1 2 3 70 ລ້ານ. 70 ລ້ານ ບວກກະ 8 ແສນ ລ້ານ 6 ແສນ ລ້ານຫົກ ລ້ານ 6 ແສນ. ບວກ ໃສ່ຄໍເງິນ ໃສ່ຄໍເງິນ ໃສ່ຄໍເງິນໄລ່ເປັນ 6 ແສນເລີຍ ໄລ່ເປັນ 6 ແສນ 6 ແສນ 6 ແສນຄູນ 30 6 ຄູນ 30 ສາມຫົກສິບແປດ 38 ລ້ານ. ສາມຫົກສິບແປດ 18 ລ້ານ 18 ລ້ານ 8 ລ້ານ 18 ລ້ານ. ອັນນີ້ຄືຄ່າວໆເດີພີ່ນ້ອງເດີ ຄ່າວໆເດີ. ບວກ ເງິນຫຼຽນນີ້ບໍ່ຮູ້ລາຄາ ເງິນຫຼຽນ ບໍ່ໄລ່ກໍໄດ້ ບໍ່ກ່ຽວ ເພາະເຮົາບໍ່ເຄີຍຂາຍ ບໍ່ຮູ້ລາຄາ. ໝາກປັດເກົ່າຢູ່ ໝາກປັດ ໂອ້ ລາຄາໄດ໋ ໝາກປັດເກົ່າ. ໜ່ວຍໜຶ່ງລ້ານໜຶ່ງ 50 ລ້ານ 50 ລ້ານ. ສະບາຍດີເດີອ້າຍເມກ 50 ລ້ານ. ໝໍ້ທອງ ໝໍ້ທອງບໍ່ມີ ເອົາເປັນ ປ່ຽນໝໍ້ຂາວເລີຍ ໝໍ້ຂາວນີ້ກໍ 5 ແສນ ເທົ່າໃດ 5 ແສນ 5 ແສນ 1 ລ້ານ 1 ລ້ານ. ໂອ້ ປາເນາະນີ້ລາຄາເດ້. ປາເນາະເທົ່າໃດ 30 ເວົ້າລາຄາ ບໍ່ຮອດ ເວົ້າລາຄາບໍ່ໄດ້ 30 ລ້ານບໍ່ຮອດ. ເຮົາເວົ້າລາຄາບໍ່ໄດ້ ເອົາປະມານສ່ຳ 15 ຊະ. 15 ກໍສອງໃບກໍ 30. ຊິວ່າປາເນາະນີ້ບໍ່ມີລາຄາ ເຮົາວັດ ເອົາເງິນມາວັດເປັນລາຄາບໍ່ໄດ້ນະ. ເອົາ 15 ລ້ານພໍລະ ສອງໃບ. ລົດຈັກເວັບ 30 ຈັກເວັບ 30. ໂອເຄ ຊົງເສື້ອ ຊົງເສື້ອທຳມະດານີ້ 50 ຄູ່ ເຮົາໄລ່ວ່າຄູ່ລະແສນ ເອົາ 50 ຄູ່ ຄູ່ລະແສນ 5 ລ້ານ. ໂອ້ ຊົງເສື້ອນີ້ ໂອ້ ໂອ້ ແພງເດ້ ແພງເດີ ຊົງເສື້ອນີ້. ສາມຫົກ ເອົາສ່ຳ 6 ລ້ານ ສອງຄູ່ນີ້ສ່ຳ 6 ລ້ານ. ເອົ້າ ອ້າຍໄປຕັດມື້ນັ້ນຍັງ 2 ລ້ານຢູ່ ເນາະ. ເຮົາ ຂ້ອຍກໍ 2 ລ້ານ 2 ລ້ານ. ຂ້ອຍເພື່ອເຈົ້າເດ້ ນ້ຳດອງເຈົ້າ 2 ລ້ານ. ສາດໄຫຼ ສາດໄຫຼ ພື້ນເທົ່າໃດ? ເອົາສ່ຳພື້ນຕະກີ້ 30 ເອົາສ່ຳພື້ນ 50 ໄປ. ຈັກພື້ນ? 50 ພື້ນ. 5 5 25 2 ລ້ານ 5 2 ລ້ານ 5 ວ່າເດີ 2 ລ້ານ 5 ແສນ. 2 ລ້ານ 5 ແສນ. ຊາມໃຫຍ່ 15 ໃບ ເອົາສ່ຳຊາມໃຫຍ່ນີ້ 5 ແສນຊະ. ຊາມໃຫຍ່ 5 ແສນ. ລວມ 5 ແສນບໍ່? ບໍ່ ຕໍ່ໃບ. ນີ້ນະ ຕົວໃຫຍ່ຊ່ຳນີ້. ເອີ ແມ່ນໆ ຊາມລະແສນ ຊາມລະແສນ. ຮະ? ແສນ ແສນຊະ. ເອົາ 5 ແສນ 5 ແສນ. ບໍ່ເອົາຫຼາຍນະ 5 ແສນເນາະ. ນີ້ໝໍ້ຂາວອີກແລ້ວ. ຊິໃສ່ລະໝໍ້ຂາວ ນີ້ໝໍ້ຂາວແທນຕົວນີ້. ໝໍ້ຂາວ ເທົ່າໃດລະ? ສີ່ໜ່ວຍ. ໝໍ້ຂາວສີ່ໜ່ວຍກໍໄດ້ເປັນໝໍ້ລະ 5 ແສນ. ເອົາ 2 ລ້ານ 2 ລ້ານ. ແຕ່ວ່າສີ່ໜ່ວຍ 2 ລ້ານ. ປາ ຄວາຍໂຕລະ 30 ລ້ານ. ພໍດີສາມໂຕ ສາມໂຕ 90 90. 90. ງົວ ງົວໂຕລະ 18 ລ້ານ. ສາມໂຕ ສາມໂຕ ສາມຫົກສິບ ເທົ່າໃດ? ສາມຫົກ 18 48 ລ້ານ. 48 48 ລ້ານ. ໝູຕອນໂຕລະ 6 ລ້ານ. 6 ລ້ານ. ແປດຫົກ 24 26 ລ້ານ. 24 ລ້ານ 24 ລ້ານ. ເອົາ ບາດນີ້ ເອົາ ປິ່ນກ້ອງໄປທາງພຸ້ນເລີຍ. ລວມເທົ່າໃດ? ເທົ່າໃດ? ເຈົ້າ 513 ລ້ານ 6 ແສນ. ຊິຄູນເປັນເງິນໄທເດີ. ເກືອບລ້ານ ຄ່າດອງເກືອບລ້ານເລີຍ. 755,295 ບາດ. ອໍ 7 ແສນປາຍ. ຄ່າດອງນ້ອງຫານ. ບໍ່ແມ່ນ ບໍ່ແມ່ນ ຄ່າດອງ ນ້ອງຫານນີ້ຊິກວ່ານີ້ແຫຼະ ລູກສາວລາວນີ້. ອັນນີ້ກວ່ານີ້ເລີຍ. ບໍ່ຮອດ. ລູກສາວລາວເດ້. ບໍ່ຮອດ. ນີ້ລູກສາວກົກ. ບໍ່ຮອດ. ແນວໃດຄືວ່າບໍ່ຮອດ? ເພາະວ່າເຂົາຮູ້ແລ້ວເດ້ ເຂົາເອົາຍາກ ຫ້ອງແພງ ແລະເຂົາກໍເບິ່ງວ່າເຈົ້າຊິຫຼຸດໄດ້ສ່ຳໃດ. ແລ້ວກໍນ້ອງຫານໄປບອກພໍ່ແມ່ໄດ້ ຢ່າຫ້ອງແພງໄດ້ ຊິນ້ອງ ຂາຍບໍ່ອອກ ຊິຂາຍບໍ່ອອກເດີ. ລ້ານນີ້ 500 ແຕ່ຖ້າ ເພິ່ນຈະຮັບຢູ່ບໍ່? ບໍ່. ອັນເດ້ ເພິ່ນຮັບ ຫັ້ນ ເພິ່ນຮັບ. ເອົາ ຈາກ 100 ຈື່ລາຄາ ຈາກ 500 ຊິໄລ່ຕາມເພິ່ນ ເພິ່ນນະ ເພິ່ນຮັບ 513 ລ້ານເນາະ. ເພິ່ນມີເທົ່າໃດບັດນີ້? 513 ລ້ານເນາະ. ຈາກເພິ່ນຮັບບັດນີ້ 513 ລ້ານເດີ ຈື່ເດີ. ເອົາ ລົບ 10 ລ້ານ ໂຕນີ້ແມ່ນ ຊິບອກອີກຄັ້ງໜຶ່ງ ໂຕເພິ່ນຮັບເດີນີ້ເດີ. ເພິ່ນຮັບອັນນີ້ ລົບ 10 ລ້ານ. ຝ່າຍຊາຍຮັບ ຮັບຄ່າດອງ. ຄຳໜຶ່ງສະລຶງ ໜຶ່ງສະລຶງເທົ່າໃດ 6 ລ້ານບໍ່? ປະມານ 12 ລ້ານ. 12 ລ້ານ. ກະ 30 ໃບ ເຮົາໄລ່ເທົ່າໃດມື້ກີ້ນີ້? ໃບລະເທົ່າໃດ? ໃບລະແສນ ລ້ານໜຶ່ງ. ໝໍ້ຂາວ ເອົາ ສອງໜ່ວຍ ລ້ານໜຶ່ງ ໜ່ວຍລະ 5 ແສນ. ໃສ່ຄໍເງິນ 5 ເສັ້ນ ເສັ້ນລະເທົ່າໃດ ເທົ່າໃດມື້ກີ້ນີ້? ໃສ່ຄໍ ໃສ່ຄໍບໍ່? ຄໍເງິນນະ 8 ແສນ. ບໍ່ແມ່ນ ບໍ່ແມ່ນ ໃສ່ແອວຫັ້ນ 8 ແສນ. ເອີ ຕົວນັ້ນບໍ່? ໃສ່ຄໍ 6 ແສນ 6 ແສນ 6 ແສນ. ຫົກຫ້າ 30 3 ລ້ານ. ສາດ 10 ພື້ນ ສາດນີ້ 50 50 5 ແສນ 5 ແສນ. ຊົງເສື້ອທຳມະດາຫ້າຄູ່ 5 ແສນ ເພາະວ່າຄູ່ລະແສນ. ເງິນຫຼຽນບໍ່ໄດ້ໄລ່ ຄວາຍໜຶ່ງໂຕ 30 ລ້ານ ລົບຖິ້ມ 30 ລ້ານ. ໝູສາມໂຕ ໂຕລະ 6 ລ້ານ ກໍຄື ສາມຫົກ 18 18 ລ້ານ. ເບິ່ງ ເບິ່ງເພິ່ນຕິດໜີ້ເທົ່າໃດບັດນີ້? 430 ຍັງ 437 ລ້ານ. ໂອ້ ຕິດໜີ້ບໍ່ຕົວນີ້? ຕິດໜີ້. ເພິ່ນຮັບສ່ຳນັ້ນເນາະ? ເພິ່ນຮັບສ່ຳນັ້ນ ເພິ່ນຮັບ. ຊິວ່າຕິດໜີ້ກໍບໍ່ແມ່ນ ເພິ່ນຊິຫຼຸດໃຫ້ເທົ່າໃດ ແລ້ວເຂົາຕິດໜີ້ຍັງເຫຼືອເທົ່າໃດ ບໍ່ແມ່ນວ່າຕິດໜີ້ເບິດນີ້ນະ. ເອີ ແຕ່ ຕິວ່ານີ້ໄງກໍແບບ ນີ້ ເວົ້າລາວໜ້ອຍຕິ. ເອີ FC ເພິ່ນບໍ່ຮູ້ດອກ. ມາຟັງອ້າຍເວົ້າອີກບັດນີ້ເດີ. ທີ່ຈິງລະເຂົາເບິ່ງລູກກົກກ່ອນວ່າແພງເທົ່າໃດ ແລ້ວກໍຈຸເຈົ້ານີ້ຫຼຸດໄດ້ສ່ຳໃດ ແຕ່ຖ້າແພງສ່ຳນັ້ນ ເວົ້າບໍ່ຕົກບໍ່ແຕກ ບໍ່ມີໃຜກ້າເອົານ້ອງຫານເລີຍ ຄົນທີ່ຢູ່ເບື້ອງທາງຫຼັງ. ອີ່ຫຼີອັນນີ້ ອີ່ຫຼີເດ້ ອີ່ຫຼີເດ້ ເຂົາບໍ່ເອົາ. 500 ເພາະວ່າລູກໆຂອງພໍ່ແມ່ນີ້ຄົນແລກ ແຕ່ວ່າ ແມ່ນ ກໍຍັງແພງສ່ຳນັ້ນນະ. ເຂົາຊິເບິ່ງໝົດເດີ ທາງພໍ່ແມ່ຊິຮ້ອງຄ່າດອງ ແລະ ຊິບອກໃຫ້ ແລະ ເຈົ້າສາມາດໃຫ້ຄືນໃຫ້ເຂົາເທົ່າໃດ? ຖ້າເຈົ້າສາມາດໃຫ້ຄືນໃຫ້ເຂົາຫຼາຍ ເຈົ້າກໍຕ້ອງອັນນັ້ນ ເອົາຄ່າດອງເຂົາຫຼາຍ ເພາະວ່າທັງສອງຝ່າຍນີ້ເຂົາເປືອງ ດີບໍ່ດີຄອບຄົວເຈົ້າແພງ ຈົກຫຼາຍກວ່າໄດ໋ ຮີດບ້ານເຮົາ ເຊື່ອບໍ່ອ້າຍເວົ້າ. ແຕ່ຖ້າຈະເຮັດແນວໃດ ຂໍໃຫ້ຖືກຮີດ ເຈົ້າກໍຊິຫຼຸດລົງ ທາງນັ້ນກໍຊິຫຼຸດລົງ ແຕ່ຖ້າຈະເອົາຫຼາຍ ເຈົ້າກໍຊິຫຼາຍກວ່າຫັ້ນສອງເທົ່າອີກ ລູກສາວກໍໄປ ອີ່ຫຼີ ເຮົາເຄີຍຜ່ານມາເບິດແລ້ວ. ເຈົ້າຕ້ອງເອົາວົງດົນຕີນີ້ ວົງຕິດເຕັມ ບໍ່ກໍ ເຈົ້າຕ້ອງຕອບແທນໃຫ້ເຂົາຢ່າງ ວົງເທບພອນໄຊມາເຊບ ເພາະວ່າອ້າຍເຄີຍໄປຮ່ວມໄດ້ຫຼາຍເທື່ອແລ້ວ ແພງ ແພງອີ່ຫຼີເນາະ. ແຕ່ວ່າເຂົາກໍຫຼຸດ ບໍ່ ອ້າຍນ້ອງ ຖ້າຄົນມີນີ້ ຄົນລວຍ ຕົວຢ່າງວ່າພໍ່ນ້ອງຮານລວຍນີ້ ລາວຢາກຮ້ອງຄ່າດອງແນວໃດກໍໄດ້ ແຕ່ຖ້າເຮົາຈົນເຮົາບໍ່ສາມາດໄດ້ ເພາະວ່າເຮົາຊິບໍ່ມີອີ່ຫຍັງ ຢາກຊິຕອບແທນເນາະ. ມັນເປັນແນວນີ້ ຕາມທີ່ນ້ອງຮູ້ຢູ່ບ້ານເຮົານີ້ ສ່ວນຫຼາຍ ຮີດບ້ານເຮົາເດ້ ແມ່ນ ຮີດບ້ານເຮົາເດ້ ຖ້າຄົນມີກັບມີເຈີກັນນີ້ ໂອ້ ມ່ວນ ມ່ວນເລີຍ ຄົນມີກັບມີເຈີກັນ ທາງຝ່າຍຍິງຈັ່ງຊີ້ ຝ່າຍລູກສາວ ຝ່າຍພໍ່ແມ່ລູກສາວນີ້ ເພິ່ນຈະຊື້ຫຼາຍຄືກັນ ຊື້ປະເພດພວກເຫຼົ້າເບຍ ໄປໃຫ້ເນາະ. ພວກອີ່ຫຍັງຕ່າງໆນີ້ແຫຼະ ແນວກິນແນວຢາກຫຼາຍເດ້ ຕ້ອນຮັບເນາະ. ແມ່ນ ບັດອັນສົ່ງລູກເຂີຍຂຶ້ນລົດນີ້ແຮງເຕັມເຄື່ອງເນາະ. ເຕັມເຄື່ອງ ບໍ່ ລົດຮຸນໄດຈັກສີ່ຫ້າຄັນ ລົດບໍ່ເຈັບກໍຍັງເຕັມໃນລົດ ສາມສີ່ຄັນຕໍ່ຄົນ. ເປັນວ່າເຕັມເຄື່ອງ ເອົາເຄື່ອງເລີຍແຫຼະ ແລ້ວກໍເອົາເຄື່ອງລົດສອງຄັນລະເຕັມ. ລົດເຮົານີ້ຄົນຂີ່ປະມານເທົ່າໃດ ເຈັດຄົນ ເຈັດແປດຄົນ. ແຕ່ວ່າລາວກໍບໍ່ໄດ້ເອົາໝົດແຫຼະ 500 ເນາະ. ແມ່ນ ແຕ່ວ່າອັນເດ້ໂຕເພິ່ນຮັບກະ ເພິ່ນຮັບກະຕອນນັ້ນ. ອັນນີ້ນີ້ແມ່ນເພິ່ນຮັບ ທາງ ເພິ່ນຮັບແລ້ວ ຝ່າຍຊາຍຮັບສ່ຳນີ້ໄດ໋. ແຕ່ວ່າຖາມວ່າທາງພໍ່ແມ່ຝ່າຍຍິງນີ້ ໂອເຄບໍ່ສ່ຳນີ້? ດຽວວ່າກັນ ດຽວວ່າກັນບັດງານພຸ້ນ. ຍັງບໍ່ທັນເວົ້າບໍ່ນີ້? ຍັງເດ້ ບໍ່ທັນແລ້ວບໍ່? ຖຽງກັນໃນມື້ອັນນັ້ນ. ໂຕນີ້ນີ້ ທາງນັ້ນຮັບຊື່ໆ ທາງນີ້ວ່າ ຂ້ອຍມີສ່ຳນີ້ເດີ. ແຕ່ບັດຮອດມື້ງານຫັ້ນ ທາງຝ່າຍຍິງນີ້ຈະຮ້ອງ ແລະ ຈະອ່ານແລະ ໃນບັນຊີໂຕນີ້ແຫຼະ ຝ່າຍຍິງອ່ານໂຕນີ້ ມາອ່ານໂຕນີ້ ໂຕເກົ່ານີ້ ສ່ຳນີ້ເດີ. ໂອເຄ ເອົາ ດຽວທາງຝ່າຍຊາຍອີກມາອ່ານ ຄ່າດອງເຮົາມີເດີ ສ່ຳນີ້ ສ່ຳນີ້ເດີ. ໄປທາງຝ່າຍຍິງຮູ້ສຶກວ່າ ມັນບໍ່ໂອເຄນະ ສ່ຳນີ້ມັນໜ້ອຍດຽວນະ ເອົາ ຕໍ່ຂຶ້ນໄດ້ບໍ່? ຈາກເງິນ 10 ລ້ານມາເປັນ 30 ໄດ້ບໍ່? ຈາກຄຳ 1 ສະຫຼຶງມາເປັນ 1 ບາດໄດ້ບໍ່? ຊີ້ນະ. ແລ້ວກໍທາງຝ່າຍຍິງ ຝ່າຍຊາຍກໍຟັງ ແລະ ພີ່ນ້ອງ ຍາດຕິພີ່ນ້ອງເຂົາມາຮ່ວມເນາະ. ສົມມຸດບ່າວເຈັບເປັນພີ່ນ້ອງທາງຝ່າຍຊາຍຫັ້ນ ບ່າວເຈັບກໍ ຄັນມີເງິນບ່າວເຈັບກໍຈົກຊ່ອຍຕອນນັ້ນເລີຍ. ໂດຍ ສະບາຍເດີ ສະບາຍດີ. ບ່າວເຈັບກໍຊ່ອຍ. ໂດຍ ໂດຍ ໄປ ໄປ. ແຕ່ບັດນີ້ ໂອເຄ ໂອເຄ ໂດຍ ໂດຍ ຈັກໜ້ອຍໄປ. ເລື່ອງຄ່າດອງນີ້ບໍ່ຕົກບໍ່ແຕກເລີຍ ລູກສາວບ່າວເຈັບມາເອົາເມຍ ມາເອົາລູກສາວເຮົາ. ແລ້ວກໍຊິອະທິບາຍ ແຕ່ຖ້າທຳອິດນີ້ເຂົາໃຫ້ສ່ຳນີ້ ຖ້າຈະປ່ອຍລູກສາວໄປເລີຍ ຄັນເຂົາເພີ່ມກໍເພີ່ມໜ້ອຍດຽວ ຖ້າບໍ່ກໍບໍ່ໄດ້ເດ້. ເຈົ້າບໍ່ສາມາດອັນນັ້ນໄດ້ເດ້ ເພາະວ່າບັນຊີນຳເຈົ້າກໍມີແລ້ວເດ້. ແຕ່ຖ້າບໍ່ມີນີ້ ອັນນີ້ເວົ້າໄປອີກຢ່າງ ແຕ່ຖ້າເຈົ້າໃຫ້ສ່ຳນີ້ ເຈົ້າກໍສົ່ງລູກສາວເມືອແຫຼະ ເຈົ້າກໍນຳຍາກຢູ່. ແຕ່ວ່າບໍ່ມີແລ້ວດຽວນີ້ ອັນບໍ່ກິນແຕ່ຂີ້ດອກ. ແມ່ນ ດຽວນີ້ບໍ່ມີແລ້ວ ໄປຊິ ສົ່ງ ເຂົາບໍ່ສົ່ງດອກດຽວນີ້. ບໍ່ມີໃຜ ບໍ່ມີຄ່າດອງ ບໍ່ມີອີ່ຫຼີດອກ. ບໍ່ມີດອກ ໃຜຊິສົ່ງຄືນ ຊິຂ້າກັນ. ບໍ່ມີກໍບໍ່ມີ. ຈົບ. ແມ່ນ ນັ້ນແຫຼະ ແຕ່ໂຕນີ້ ແຕ່ຖ້າບໍ່ຫຼຸດອີ່ຫຼີ ເຂົາບໍ່ສາມາດເອົາລູກສາວເມືອ. ບໍ່ ແຕ່ວ່າໃນມື້ ແລ້ວກໍໃນມື້ງານນັ້ນ ຄັນອ້າຍນົງຢາກເຫັນບັນຍາກາດ ປາດ ຖຽງກັນ ຄັນທາງນັ້ນມີປືນ ທາງນີ້ມີປືນນີ້ ຕຶງ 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 ອີ່ຫຼີ ແບບບັນຍາກາດແບບນັ້ນເລີຍ. ແຊວໆເນາະ. ແມ່ນ ແບບ ຂ້ອຍບໍ່ມີນະ ຂ້ອຍບໍ່ໃຫ້ນະ ຂ້ອຍບໍ່ມີຕອນນີ້ນະ. ເຈົ້າມີນະ ເຈົ້ານະ ເຈົ້າມີ. ນັ້ນແຫຼະບັນຍາກາດ. ແຕ່ວ່າໃນງານເວົ້າຕູນກັບນ້ອງວອງນີ້ ງ່າຍສຸດເລີຍ ງ່າຍເລີຍ ເທົ່າທີ່ເຄີຍເຫັນມາ ເທົ່າທີ່ເຄີຍ ບໍ່ໄດ້ເວົ້າຫຍັງເລີຍ ໃນຮອບ 100 ປີ ບໍ່ຕູນງ່າຍສຸດເລີຍ. ຈະໄປຢູ່ໃສຕອນ 1 ປີ? ໃນ 100 ປີ. ໃນຮອບ 100 ປີ ຮອບທີໜຶ່ງເຈົ້າຢູ່ໃສ? ບໍ່ ຄວາມໝາຍເຮົາເຄີຍໄປເຈີນະ. ອັນແຫຼະ ຮອບທີໜຶ່ງມັນຢູ່ໃສ ຮອບທີໜຶ່ງ? ຮະ? ເພິ່ນບໍ່ເຄີຍເຫັນ ພວກເຂົາເລົ່າມາ ຜູ້ໃຫຍ່ເລົ່າຕໍ່ໆກັນ ບໍ່ເຄີຍແບບງ່າຍສ່ຳບໍ່ຕູນນະ. ໃຫ້ໄປເບິດເລີຍ ເວົ້າຫຍັງ ຄິດວ່ານີ້ປະມານຄົນທີ່ແບບເກັ່ງ ເກັ່ງອີ່ຫຼີຫຼໍ ກໍປະມານຢູ່ 7 ຫຼືວ່າ 8 ຊົ່ວໂມງ ແຕ່ນີ້ບໍ່ຮອດຊົ່ວໂມງເລີຍ. ບໍ່ເຖິງຊົ່ວໂມງ ບໍ່ເຖິງຊົ່ວໂມງ ແຕ່ວ່າເວົ້າເລື່ອງຮີດບໍ່ຕົກແຕກກັນ. ນຳຮີດຊື່ ຮີດມັນຕ່າງກັນ ຮີດຕ່າງກັນຊື່ ຊີ້ແລ້ວເລື່ອງຊິຈັດງານນີ້ນະ ມັນທ ທາງເຮົາຕາມ ທາງເຮົາຕາມ ແລ້ວຈຶ່ງວ່າກັນ. ຖືວ່າໄດ້ເລື່ອງເນາະ. ນ້ອງເອື້ອຍນ້ອງຮານ ບໍ່ແມ່ນນ້ອງຮານເອົາຜົວພີ່ນ້ອງ ສະຫຼຸບ ຄືກັນເດ້. ແຕ່ວ່າຄ່າດອງ ສົມມຸດຄ່າດອງທາງຝ່າຍຊາຍນີ້ໃຫ້ເບິດໄດ້ສ່ຳນີ້ນີ້ ໂອ້ ຄົນທີ່ຮັບຄວາມກົດດັນນີ້ ເອື້ອຍຜູ້ນີ້ຮັບຄວາມກົດດັນ ເພາະວ່າ ຊິບໍ່ໄດ້ຜົວ ເຂົາທຸກສາຍຕາຕ້ອງຈັບຕາໃສ່ເຈົ້າເລີຍ. ເຈົ້າຊິຕອບແທນຫຍັງເຂົາ? ແມ່ນ ເຈົ້າເຮັດດີສ່ຳໃດ ເຈົ້າເຮັດເກັ່ງສ່ຳໃດ ເຈົ້າຫາເງິນເກັ່ງສ່ຳໃດ ເຈົ້າເຮັດວຽກງານເກັ່ງສ່ຳໃດ ເຈົ້າເປັນຄົນແນວໃດ ໃຫ້ສົມຄ່າດອງ ສົມກັບຄ່າດອງບໍ່? ແນວນັ້ນເດ້ ເຂດສັງຄົມບ້ານນີ້ນະ. ແນວນັ້ນເນາະ. ແມ່ນ. ຍາກເນາະ. ກ່ອນຄືຮູ້ແຫຼະ ຕົວຢ່າງວ່າ ເອື້ອຍອັນນີ້ ເຂົາຕ້ອງເບິ່ງວ່າເຈົ້າສົມກັບຄ່າດອງນີ້ ຖານະຄອບຄົວເຈົ້າເປັນແບບໃດ ອັນນີ້ເດ້ ມັນ ສັງຄົມເຂົາເບິ່ງເລີຍເຈົ້າ ມັນເໝາະສົມບໍ່ກັບຄ່າດອງ ແລ້ວເຈົ້າງາມສ່ຳໃດ ຫັ້ນນະ. ແຕ່ຖ້າ ໜຶ່ງ ລູກເສດຖີ ສອງ ອະນາຄົດເຂົາໄປໄກນະ ເຂົາດີນີ້ ເຂົາຈະຮ້ອງແນວໃດກໍໄດ້ ເພາະວ່າເຂົາຢູ່ນຳເຮົາ ເຂົາກໍດີຢູ່ແລ້ວ ເຮົາກໍຊິລວຍຂຶ້ນນະ. ແຕ່ຖ້າເຈົ້າກໍຍັງຢູ່ສ່ຳເກົ່ານີ້ ຍາກຄືກັນ. ປະມານນັ້ນລະ ນັ້ນແຫຼະຈຶ່ງວ່າເວົ້າບໍ່ງ່າຍ ພີ່ນ້ອງທາງນັ້ນເຂົາຊິບໍ່ຍອມ. ອັນນັ້ນຜົວນີ້ບໍ່ເວົ້າຫຍັງດອກ ຮັກລູກເຂົາເດ້ ແນວໃດກໍຍອມ. ແຕ່ວ່າພີ່ນ້ອງເຂົາ ເຂົາບໍ່ມີເດ້ ເງິນສ່ຳຊາຊິໄດ້ 10 20 ລ້ານ ມັນເປັນເລື່ອງງ່າຍເລີຍ. ດີຫັ້ນແຫຼະ. ດີແທ້ກໍຄືເຮັດແນວໃດກໍໄດ້ໃຫ້ມັນຖືກຮີດຄອງ ເຮັດແນວໃດຮັກແພງກັນ. ແຕ່ຖ້າຄ່າດອງແພງສ່ຳໃດ ແຕ່ຖ້າໄປຢູ່ແລ້ວຕີພັນກັນຕະຫຼອດ ມັນກໍບໍ່ໄດ້ ແມ່ນບໍ່? ຄ່າດອງຫຼຸດກໍຢ່າ ແຕ່ວ່າຮັກມັກຮັກກັນນີ້ ບໍ່ລືມພໍ່ເຖົ້າແມ່ເຖົ້າ ກໍໂອເຄ. ກໍຊ່ວຍເຮັດຊ່ວຍຫາ. ໂອເຄ. ປະມານນັ້ນແຫຼະ. ຄ່າດອງຖາມວ່າສຳຄັນບໍ່? ສຳຄັນປານໃດ? ບໍ່ສຳຄັນດອກ. ສຳຄັນກໍຄືຮັກແທ້. ມື້ຈັດກໍຊ່ອຍກັນ ຈັດງານດອງ ບໍ່ໄດ້ຍາກ. ຄົນລາວນີ້ມີເດ້ ເມຍໄປຫາເງິນແລ້ວກໍຊ່ອຍຜົວກໍມີ. ກໍຄືຜູ້ອ້າຍກໍຊ່ອຍກັນ. ຢູ່ບ້ານນອກ ຢູ່ບ້ານບ່າວຕູນນີ້ມີ ຕາມທີ່ບ່າວຕູນສັງເກດເຫັນ ແລ້ວກໍຫຼາຍໆຄົນເວົ້າຢູ່ ມີຄອບຄົວໜຶ່ງລວຍຍ້ອນຄ່າດອງລູກສາວ ລວຍຈົນຮອດປັດຈຸບັນນີ້ເລີຍ. ແມ່ນ. ມີ. ຈາກປົກກະຕິດັ້ງເດີມນະ ຈາກປົກກະຕິດັ້ງເດີມຄືເປັນຄົນແບບ ຄົນແບບລົງມາໃໝ່ ກໍຄືແຕ່ເມືອງກະລຶມຫັ້ນນະ. ບໍ່ມີດິນດອນຕອນຫຍ້າແມ່ນບໍ່? ບໍ່ມີຊັບສາວາສິ່ງ ບໍ່ມີ. ແຕ່ວ່າມີສິ່ງທີ່ມີໃນໂຕຄືລູກສາວ. ພໍດີລູກສາວຫັ້ນກໍພໍດີລູກເສດຖີໄປເອົາ. ໂອ້ ລູກຄົນພໍມີແດ່ໄປເອົາ. ຄ່າດອງຫັ້ນນະ. ເຂົາຮ້ອງສ່ຳໃດກໍໃຫ້ເບິດ ແລ້ວທາງຄອບຄົວນະໄປຕໍ່ຍອດ ເກີດດອກອອກຜົນ ຈົນປັດຈຸບັນນີ້ ລວຍ ລົດໃຫຍ່ ເຮືອນຫຼັງບັກໃຫຍ່ ເບີເລີ່ມເບີເລີ. ລວຍຕໍ່ ລວຍຕໍ່. ນີ້ຄືແບບໃຊ້ຖືກວິທີຄື ແຕ່ບາງຄົນນີ້ ເຂົາຮ້ອງຄ່າດອງແພງໆ ໝູ່ໃຫ້ປຸບ ເບິດປັບ ເບິດປັບກໍມີ. ມີຄືກັນ. ແຖວບ້ານເຮົານີ້ຈະໃຫ້ເງິນ 100 ລ້ານ ຫຼືວ່າຕື້ໜຶ່ງ ມັນກໍເບິດ. ສິ່ງທີ່ເຫຼືອກໍຄືຄຳ. ຈະໃຫ້ເທົ່າໃດ 1 ບາດ ມັນຊິເຫຼືອແຕ່ຄຳຫັ້ນແຫຼະ. ເກັບໄວ້ເນາະ. ກາຍນັ້ນເງິນເຈົ້າກໍໃຫ້ພີ່ນ້ອງປັນອັນນີ້ອັນນັ້ນເດ້. ປັນເບິດອີກ. ລ້ຽງອັນນັ້ນປັນ. ຄືຈັ່ງຊີ້ ສົມມຸດນ້ອງຫານເນາະ ສົມມຸດເພິ່ນໄດ້ຄ່າດອງເອື້ອຍ ຕົວຢ່າງວ່າ 40 ລ້ານ. ເພິ່ນກໍຕ້ອງເບິ່ງອີກ ພີ່ນ້ອງພໍໄດ້ແມ້ ພໍໄດ້ແນ່ທີ່ມາຊ່ອຍ ແມ່ນ ມາຊ່ອຍແບບຊ່ອຍງານ. ບໍ່ໄດ້ຫຍັງ ປະກອບສ່ວນນັ້ນນະ ບໍ່ໄດ້ຫຍັງ ເພິ່ນກໍຈົດແຕ້ມແລ້ວຢູ່ຫັ້ນນະ ແລ້ວກໍໄດ້ເຄື່ອງມາແຕ່ພຸ້ນ ມາປັນ ມາປັນກັນ ມາປັນໃຫ້ ຍາດຕິພີ່ນ້ອງ ຍາດຕິພີ່ນ້ອງ. ແມ່ນ. ບໍ່ໄດ້ຫຍັງເຈົ້າ ບໍ່ໄດ້ ບໍ່ໄດ້ຫຍັງ. ຄັນຊິໄດ້ອັນນີ້ກໍໄດ້ແຕ່ຄຳ. ຄັນມີຄຳ 5 ບາດເທົ່າໃດຍິ່ງດີ. ແມ່ນ. ຄຳມັນຊິໄດ້ ຄຳ ຄັນວ່າຢາກໄດ້ໃຫ້ເມຍເນາະ ປັນບໍ່ໄດ້ເລີຍ. ສົມມຸດຢາກໄດ້ໃຫ້ພໍ່ເຖົ້າແມ່ເຖົ້າເນາະ ເອົາຄຳຊະແມ່ນບໍ່ນັ້ນເນາະ. ແມ່ນ ໄດ້ຄຳ ຫຼືຄັນມີສັດລ້ຽງກໍໄດ້. ສັດລ້ຽງກໍພວກງົວຄວາຍ ຖ້າໄດ້ສອງໂຕຂຶ້ນໄປເດ້ ມາລ້ຽງເນາະ. ແມ່ນ ໄດ້. ຍາກເນາະ ໄດ້ເລີຍ ຄິດເປັນເງິນໄດ້ ຈະໄດ້ 100 ລ້ານກໍຍາກ ບໍ່ໄດ້ ປັນເນາະ ປັນ. ແຕ່ກ່ອນແມ່ເຮົາເພິ່ນບອກລູກໄປສູ້ຊະ ໄປສູ້ເຂົາ. ແຕ່ເຮົາບໍ່ໄຫວ ກໍເລີຍຢູ່ປັດຈຸບັນນີ້. ບໍ່ກ້າເນາະ ບໍ່ກ້າ ເອົາຢູ່ໄດ້. ເປັນໂສດແລ້ວຈ້ະ ໂສດ ຍັງໄປສູ້ ເວົ້າແລ້ວ ເອົາ ບໍ່ມີ ຈັ່ງຊັ້ນແຫຼະ. ໂດຍ. ເວົ້າແລ້ວກໍຊິໃຫ້ອ້າຍນ້ອງເອີຍ ໄປຢູ່ນຳເຂົາມັນບໍ່ໄຫວ ຄືອ້າຍຕຽງເວົ້ານະ. ຈັ່ງໃດກໍບໍ່ຕ້ອງທໍ້ຕ້ອງຖອຍເດີ ເຖິງວ່າຄ່າດອງເອື້ອຍຊິແພງ ແຕ່ຜູ້ຫຼ້າບໍ່ແພງແນ່ນອນ. ບອກບໍ່ໄດ້ ບອກພໍ່ແມ່ຈັ່ງຊັ້ນ. ຄັນນ້ອງວ່າແພງນີ້ ບໍ່ມີໃຜກ້າມາລົມເດີ. ແມ່ນ. ດີແລ້ວ ຜູ້ອ້າຍເອົາຜົວເອົາເມຍກ່ອນ. ມື້ນີ້ທີ່ຍັງ ນີ້ຍັງ ມື້ນີ້ຊິໄດ້ໄປ. ໂອເຄ ພີ່ນ້ອງເອີຍເນາະ ຫຼືວ່າຜູ້ຄ່າດອງເນາະ ທາງຊົນເຜົ່າ ເຜົ່າກະຕູ ຖືວ່າແພງ ແຕ່ວ່າເຂົາກໍຫຼຸດຢູ່ຫັ້ນແຫຼະ. ແມ່ນ. ເຂົາບໍ່ເອົາດອກເນາະ ເສ 400-500 ຂໍກັນ ເພີ່ມກັນຫັ້ນແຫຼະ. ແຕ່ວ່າເວົ້າຄືຊື່ໆ ພີ່ນ້ອງເນາະ ຊິໃຊ້ຈົນຮອດ 500 ກໍເປັນໄປບໍ່ໄດ້. ສຸດທ້າຍກໍຄືສະຫຼຸບຄືບ່ອນສຸດທ້າຍຫັ້ນເນາະ. ໂດຍ 10 ລ້ານນັ້ນແຫຼະ. ໂດຍ. ສ່ຳນັ້ນແຫຼະແມ່ນບໍ່? ໂດຍ. ລວມປະມານ 60-70 ເນາະ. ໂດຍ. 60-70 ລ້ານເນາະ ເທົ່ານັ້ນ. ຈັ່ງຊັ້ນແຫຼະ ຄິດວ່າເຈົ້າເອົາຜົວ. ບໍ່ແມ່ນ. ຕົກໃຈພີ່ນ້ອງເອີຍ 14 ປີເອົາຜົວ 14 ປີເນາະ. ໂດຍ. ຄັນຮອດເດືອນ 8 ວັນທີ 30 15 ປີເຕັມ. 15 ປີ. ໂດຍ. 15 16 17 18 15 16 17 18 ຍັງ 4 ປີ ຈະໄດ້ເອົາຜົວ. ສ່ຳນີ້ພາກຜູ້ເຍົາເດ້ເນາະ 15 ປີ. ທາງບ້ານເຮົາໄດ້ ເວົ້າດອກ. ໂອເຄ ອ້າຍຊິໄປຫານ້ອງນ້ຳຝົນກ່ອນເດີ. ໂດຍ. ຂອບໃຈຫຼາຍໆເດີ ທີ່ມາຢາມມາຢ້ຽມນ້ອງ. ມື້ງານຖ້າມາກໍຊິແວະມາເບິ່ງພີ່ນ້ອງເນາະ. ໂດຍ. ປະເພນີເພິ່ນຢູ່ນີ້ແຫຼະເນາະ ເຫັນເນາະ. ໂດຍ. ໂອເຄ ມາໃໝ່ ໄດ້ຄວາມຮູ້ຫຼາຍເຕີບພີ່ນ້ອງເອີຍເນາະ ທາງ FC ເພິ່ນກໍ ຍາກ ຍາກຫຼາຍເນາະ. ເຈັບ ອ້າຍເຈັບເລີຍ. ໄປ ໄປເອົານ້ຳຫວານໃຫ້ນ້ອງນ້ຳຝົນ ເຢັນຊະ. ອໍ ດົນເຕີບພີ່ນ້ອງເນາະ ເວົ້ານຳນ້ອງຫ່ານເພິ່ນ. ເລື່ອງຄ່າດອງ ແພງ ເປີດບໍ່ໄດ້ດອກ ຮ້ອນອີ່ຫຼີເນາະ. ຍັງໄປຕາກແດດລົດນີ້ ໄດ້ບໍ່? ຫຼືວ່າເຂົ້າໄປຢູ່ໃນເລີຍກ່ອນກໍໄດ້. ເອົາ ສະຕາດເລີຍ ໃຫ້ມັນເຢັນ. ໄປ ຕ້ອງໄປສະຕາດ ໄປມອບນີ້ເນາະ ນ້ຳອອກນ້ຳຫວານໃຫ້ເພິ່ນ ແລ້ວກະນັ້ນກ່ອນ ພີ່ນ້ອງເອີຍເນາະ. ຊ່າງເພິ່ນຄືຊິນັ້ນແຫຼະ ທາງພີ່ນ້ອງ ພັກແຫຼະ ພັກທ່ຽງແຫຼະ ຊິອອກເດີນທາງບາດນີ້. ໂອ້ຍ ດີແດ່ບໍ່ຕູນ ບ້ານອາຫັງເນາະ. ຍັງກິນເຂົ້າບໍ່? ກິນໂລດ ກິນໂລດ. ກິນໂລດ ກິນໂລດ. ໄດ້ແລ້ວ ຊ່າງເດ້. ເອົາ ເອົານ້ຳຫວານ ນ້ຳຫວານນີ້ ເອົາ ເອົາມາ ເອົານ້ຳຫວານນີ້ ນ້ຳຫວານນີ້ເດ້. ໂດຍ. ກິນເຂົ້າ. ໂດຍ ໂດຍ ເອົາໂລດ. ເຍອະເລີຍ. ມົວຈອກ ຈອກ. ເອົາໃຫ້ຊ່າງເພິ່ນ ນ້ຳມູກນ້ຳຫວານ. ໂອ້ຍ ພີ່ນ້ອງເອີຍ ເພິ່ນກິນເຂົ້າຢູ່ນີ້ເດ້ ເຮົາມາຮອດແລ້ວເພິ່ນໜີໄປພຸ້ນ. ປົບບໍ່? ກຳລັງກິນບໍ່ຈັກ? ກຳລັງກິນ. ໂອ້ຍ ວ່າຊິ ພວກອ້າຍວ່າຢາກກິນເຂົ້າຢູ່. ກິນໂລດ ກິນໂລດກັນນະ. ໄປ ໄປ ແຄ່ນັ້ນນະ ລົບກວນເພິ່ນ. ກິນໂລດ ເອົາໂຈມາກິນໂລດ ໂຈມມາກິນໂລດ. ກິນໃຫ້ເຂົາກິນໂລດ. ກິນໂລດ ກິນໂລດ ບໍ່ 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 ໃຫ້ເຂົາໄປຈ່າຍເດີ. ເຍອະໄປຈ່າຍ. ໄປ ເຮົາໄປເບິ່ງກັນ. ກິນຢູ່ນີ້ເດີ. ກິນ ກິນໂລດ ກິນໂລດ. ຈ້າ ຈ້າ ຈ້າ. ນີ້ ແລ່ນໄປ ແລ່ນໄປນີ້ ປົບບາດດຽວ. ກິນໂລດ ກິນໂລດ. ໄປ ໄປເບິ່ງນັ້ນກ່ອນ ໜ້ອຍໜຶ່ງແລ້ວກໍຊິກັບ. ໂອ້ຍ ປ້ຳ ບ່າວຕູນປ້ຳອັນນັ້ນ ພີ່ນ້ອງ ປ້ຳກົກໄມ້ໃຫ້ ມີແຕ່ໃຫ້ນ້ອງເພິ່ນຕັດຕອນນັ້ນແຫຼະ. ອັນນີ້ເຂົ້າໄປບ້ານກະດອນອີກບັດນັ້ນ ບ້ານນ້ອງສາລີບັດນີ້. ຍັງແຕ່ໄມ້ອັນນັ້ນພີ່ນ້ອງເນາະ ສັ່ງອ້າຍແດງແລ້ວ. ນີ້ໂທຖາມເບິ່ງວ່າເງິນສ່ຳໃດຊີ້ ແລ້ວກໍແຈ້ງ FC ເພິ່ນນຳແດ່. ຄົບຢູ່ໄມ້ນີ້? ຄົບຢູ່ຕົວນີ້. ຈັກໂຕ? ເຖິງເດ້ ເບົາເຈັບເພິ່ນ. ໄດ້ບໍ່ 60 ໂຕ? ນີ້ບໍ່? ບໍ່ເຖິງຕິ ປະມານນັ້ນແຫຼະ. ມີແຕ່ໃຫ້ FC ເນາະ ຄອມເມັນມາພີ່ນ້ອງເນາະ ຊິໃສ່ສັງກະສີໂລຊິງບໍ່ ຫຼືວ່າສັງກະສີທຳມະດາ ເພາະວ່າໂລຊິງນີ້ເງິນບໍ່ພໍ. ທຳມະດາບາງທີກໍຂຸນຂຽວໃສ່ກໍໜ້າຈະພໍຢູ່. ທຳມະດານີ້ພໍ 3 ລ້ານປາຍ 4 ລ້ານສ່ຳນັ້ນແຫຼະ ທຳມະດາ. ອາດຈະ ມີແຕ່ແຜ່ນລະ 40 ພັນ. ພໍ ທຳມະດາມັນແຜ່ນໜຶ່ງ 40 ພັນ ມັນກໍຖືກຢູ່ 2 ແມັດ 4 ພໍ ອັນໂຕທຳມະດາເດ້. ໂດຍ. ອັນໂຕ ອັນໂລຊິງນີ້ບໍ່ພໍພີ່ນ້ອງເອີຍ. ມີແຕ່ແນວນັ້ນແຫຼະເນາະ ມີແຕ່ຖາມ FC ເພິ່ນເບິ່ງ ເພິ່ນກຳລັງບາກຢູ່ພີ່ນ້ອງ ກໍຊິຍໍໆ ເພິ່ນນີ້ແຫຼະ ກະກຽມຢູ່. ແຕ່ຊິໄປປ່ຽນແຕ່ໂຕນີ້ ນີ້ເບີຫຍັງ ເບີ 9 ນີ້ ປູ 6 ນີ້ ປູ 9 ກັບຫຼັງ. ຕະປູແປດສອງອັນ ຊື້ມາບໍ່ຖືກ ປ່ຽນເພິ່ນຕອນແລງ ມື້ອື່ນຈຶ່ງປ່ຽນເອົາ. ໂດຍ ປ່ຽນຕອນແລງສອງອັນ. ເພິ່ນກຳລັງບາກຢູ່ເນາະ ແບບພີ່ນ້ອງເພິ່ນມີແຕ່ສອງຄົນເຮັດ. ທີມງານກະຊິອອກເດີນທາງໄປຈັກໜ່ອຍ ໄປ ກັບແລ້ວບັດນີ້ ໄປເດີນທາງ. ສະບາຍດີເດີ ໂດຍ ບ່າວຕູນ ສະບາຍດີນ້ອງເມກ. ໂດຍ ມື້ໜຶ່ງກະຊິເດີນທາງກັບກ່ອນ ມື້ໜຶ່ງກະແວະຫານ້ອງຮານ ຄິດວ່ານ້ອງຮານເອົາຜົວ ບໍ່ແມ່ນ ເອື້ອຍຂອງເພິ່ນເນາະ ແຕ່ບໍ່ເຄີຍເຫັນໜ້າເພິ່ນດອກ ແຕ່ວ່າຄ່າດອງ ໂອ້ ແຕ່ວ່າໜັກພີ່ນ້ອງເນາະ 500 ເປັນເງິນບາດ 700,000 ກວ່າພຸ້ນແຫຼະ. ຖືວ່າທາງຊົນເຜົ່າເພິ່ນປະມານນັ້ນເນາະ ທີ່ເພິ່ນເອົາກັນ ແຕ່ວ່າມັນຊິໄດ້ບໍ່ສ່ຳນັ້ນ ແຕ່ເພິ່ນກໍຕໍ່ລອງຮ້ອງຂໍກັນເນາະ ສຸດທ້າຍກໍປະມານຢູ່ 70 ຫຼືວ່າ 100 ເນາະ 100 ລ້ານ 100 ລ້ານກໍຖືກຢູ່ປະມານ 100,000 ກໍ 60 200,000 ປະມານ 200,000 ເທົ່ານັ້ນແຫຼະພີ່ນ້ອງເອີຍເນາະ. ຖ້າເພິ່ນຮັບກໍສ່ຳນັ້ນທາງຝ່າຍຊາຍ. ໂອເຄພີ່ນ້ອງ ຄລິບນີ້ບ່າວນົງກະຊິຈົບຄລິບພຽງນີ້ກ່ອນ. ຂໍຂອບໃຈ ຂອບຄຸນທາງ FC ແລະທຸກທ່ານເນາະ ທີ່ເຂົ້າມາຕິດຕາມຮັບຊົມພີ່ນ້ອງ ໃຫ້ກຳລັງໃຈບ່າວນົງຕະຫຼອດມາ ແລະກະທາງຄອບຄົວນ້ອງນ້ຳຝົນພີ່ນ້ອງ ມີແຕ່ແຈ້ງຂ່າວແຈ້ງຂ່າວເນາະ ວ່າກຽມຊິຍໍແລ້ວເນາະ ກະກຽມທາງຊ່າງເພິ່ນກຳລັງເຮັດ ຊ່າງກະຍາດຕິພີ່ນ້ອງເພິ່ນນັ້ນແຫຼະ ເພິ່ນມາຊ່ອຍພີ່ນ້ອງ ແຕ່ວ່າກະໃຫ້ FC ຄອມເມັນມາພີ່ນ້ອງ ຊິໃສ່ໂລຊິງ ຫຼືວ່າຊິໃສ່ສັງກະສີທຳມະດາພີ່ນ້ອງ. ແຕ່ວ່າຖ້າໂລຊິງນີ້ເງິນບໍ່ພໍພີ່ນ້ອງ ເງິນຍັງຢູ່ 5 ລ້ານປາຍ ພໍຊື້ນັ້ນຊື້ນີ້ພີ່ນ້ອງ. ຖ້າວ່າຊື້ສັງກະສີທຳມະດານີ້ພໍພີ່ນ້ອງເນາະ. ໂອເຄ ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ ໄປ ບາຍບາຍ.